ໂລ ສະບາຍດີ ສະຫວັດດີຄ່ະ ມາພົບກັບສາວວອນອີກແລ້ວເນາະທຸກຄົນ. ມື້ນີ້ເນາະ ສາວວອນກໍໄດ້ມາແຈກໂຮງທານເຮັດນ້ຳຫວານ ແຈກໃຫ້ທຸກຄົນໄດ້ກິນຟຣີ ພ້ອມກັບຫຼາຍໆໂຮງທານພາຍໃນງານເນາະ ໃນວັດບ້ານເຮົາເນາະ. ມື້ນີ້ກໍຈະເປັນງານບຸນກະຖິນ ແລ້ວກໍງານຍົກຍອດຊ່ອຟ້າ. ດຽວສາວວອນຈະຣີວິວໃຫ້ທຸກຄົນໄດ້ເບິ່ງເດີ້. ນີ້ເນາະທຸກຄົນ ອັນນີ້ກໍຈະເປັນຂົ້ວໝີ່ເນາະ ທີ່ເພິ່ນເຮັດໄວ້ເພື່ອແຈກໃຫ້ປະຊາຊົນໄດ້ມາກິນຟຣີເນາະ. ແລ້ວນີ້ເພິ່ນກໍເຮັດພາເຂົ້າໃຫ້ຄູບາຍາພໍ່ເນາະ ນີ້ ເຮັດໄວ້ແລ້ວກໍແພັກໄວ້ແບບນີ້ ໄດ້ເຮັດຫຼາຍພາເລີຍເນາະ ເພາະວ່າມີຄູບາຍາພໍ່ເພິ່ນມາຮ່ວມງານຫຼາຍອົງເນາະ. ນີ້ເນາະ ອັນນີ້ກໍຈະເປັນໂຮງທານເຝີເນາະທຸກຄົນ. ນີ້ ມີເຝີລາວເນາະທຸກຄົນ ມີລູກຊີ້ນ ຜູ້ສາວງາມເນາະທຸກຄົນ ນີ້ ທັງງາມທັງໃຈບຸນເດີນີ້ເນາະ. ນີ້ ອັນນີ້ກໍເປັນເຄື່ອງປຸງເນາະ ທຸກຢ່າງແມ່ນຟຣີເນາະ ໃນງານນີ້ເນາະທຸກຄົນ. ນີ້ເນາະ ນີ້ເນາະ ໂອ້ໂຫ ໜ້າກິນເລີຍ ວ້າວ ນີ້ ມີຄົນຖ້າກິນຫຼາຍເລີຍທຸກຄົນ ເພາະວ່າຄົນລາວເນາະ ມັກແບບ ມັກເຝີລາວເນາະ. ນີ້ ແລະ ທາງຂ້າງນີ້ກໍຈະເປັນທານເຂົ້າປຸ້ນເນາະ. ນີ້ ຕອນນີ້ເພິ່ນຍັງບໍ່ທັນເອົາມາເທື່ອເນາະ ເຂົ້າປຸ້ນ ຫຼືວ່າຂະໜົມຈີນເນາະ ຂະໜົມຈີນນ້ຳຢາເນາະທຸກຄົນ. ຍັງບໍ່ເບິດເດີເນາະ ຍັງມີຢູ່ທາງເບື້ອງນີ້ກໍມີໂຮງທານຫຼາຍແຮງ. ຕອນນີ້ເພິ່ນກໍໄດ້ແຫ່ແລ້ວເນາະ ເພິ່ນຈະແຫ່ອ້ອມວັດເນາະ ປະມານສາມຮອບເນາະທຸກຄົນ. ອັນນີ້ກໍຄືວັດບ້ານເຮົານັ້ນເອງ ກໍມີປະຊາຊົນໃນບ້ານເນາະ ເພິ່ນມາແຫ່ ແລ້ວກະປະຊາຊົນໃກ້ບ້ານເຮືອນຄຽງເນາະ. ປະກາດເນາະ ອັນນາ ຈຳນວນຕົ້ນບາລະມີ ແຕ່ລະຄົນທີ່ມາເຮັດເສີມບາລະມີແຫ່ຜ້າປ່າມື້ນີ້ເນາະ ທີ່ມາສົມທົບ ລວມເປັນບັນຊີເທົ່າໃດ ງານຜ້າປ່າສາມັກຄີມື້ນີ້ໄດ້ເທົ່າໃດ ເພິ່ນຈະແຈ້ງໃຫ້ຟັງເນາະ. ໃຫ້ເອົາໄປລົງທະບຽນກັນເດີ ແຕ່ລະຄົນເດີ ເພິ່ນຊິຖວາຍໃຫ້ເບິດສູ່ຜູ້ສູ່ຄົນເນາະ ຕົ້ນເສີມບາລະມີຂອງຜ້າປ່າມື້ນີ້ເນາະ ພາກັນໄປລົງທະບຽນນີ້ເດີ. ຖ້າຜູ້ໃດບໍ່ທັນເຮັດ ຊິທານເປັນປັດໄຈເນາະ. ນີ້ກໍເປັນໂຮງທານຂອງສາວອນພ້ອມດ້ວຍຄອບຄົວ. ມື້ນີ້ເນາະ ສາວອນກໍໄດ້ເຮັດນ້ຳຫວານແຈກຟຣີ ໃຫ້ປະຊາຊົນໄດ້ມາກິນນຳກັນເນາະທຸກຄົນ, ອີ່ມໜຳສຳລານ ເອົາບຸນນຳກັນ. ມີຄົນມາກິນນຳ ສາວອນກໍດີໃຈເນາະທຸກຄົນ. ອັນນີ້ກໍສາວອນເຮັດເອງກັບມືເລີຍເດີ ນ້ຳຫວານເນາະ, ຕົ້ມກະທິເອງເລີຍເນາະ. ກະທິກໍໃຊ້ກະທິຊາວເກາະຂອງໄທເນາະທຸກຄົນ, ເພາະວ່າຄົນລາວເຮົາກໍນິຍົມກິນເນາະ ມັນແຊບດີເນາະ. ນີ້ຄົນກໍມາກິນ ແລ້ວນ້ຳຫວານມື້ນີ້ກໍແຊບໆທຸກຄົນ, ຂາຍຈົນວ່າເບິດເລີຍເນາະ ບໍ່ເຫຼືອເລີຍເນາະທຸກຄົນ. ນີ້ນະ ເຮົາກໍຈະເຕີມໄປເລື້ອຍໆເນາະທຸກຄົນ. ຮູ້ສຶກວ່າມີຕອນຄໍລອຊອງເນາະ ຢູ່ຫັ້ນອີກ, ສາວອນກໍເລີຍເອົາມາເທໃສ່ອີກເນາະ ໃຫ້ມັນໄດ້ຕອນຫຼາຍໆເນາະທຸກຄົນ. ເຮົາກໍຈະມາເທໃສ່ ເຕີມໄປເລື້ອຍໆຫັ້ນແຫຼະເນາະທຸກຄົນເນາະ. ຄົນມາງານກໍຖືວ່າຫຼາຍເນາະ, ກໍທະຍອຍມາເນາະ, ໃຜຢາກກິນຫຍັງກໍແມ່ນເລາະກິນຟຣີໄດ້ເລີຍເນາະ. ດີໃຈແຮງເດ້ ໄດ້ເຮັດບຸນຮ່ວມກັນເນາະ. ນ້ອງອັນນາເນາະ ເພິ່ນກໍມານຳ ແຕ່ວ່າເພິ່ນກໍບໍ່ໄດ້ອອກກ້ອງເນາະ. ດຽວບຸນວັດທະນາຕໍ່ຍອດເນາະ ເພິ່ນໄດ້ໃສ່ຊອງປັດຈຸປັດໄຈ 30,000 ກີບ. ສາທຸ ອະນຸໂມທະນາ ເຈົ້າສັດທາ ແມ່ນປູ່ພູ ຕອນນີ້ເນາະ ເພິ່ນກຳລັງຍົກຍອດຊ່ອຟ້າຂຶ້ນເທິງຫໍກອງທຸກຄົນ. ນີ້ເນາະ ຕອນນີ້ຍອດຊ່ອຟ້າກໍຮອດເທິງຫໍກອງແລ້ວເນາະ, ກໍຈະມີເຈົ້າໜ້າທີ່ເນາະ ເພິ່ນໄດ້ຂຶ້ນໄປທາງເທິງເພື່ອຮັບຍອດຊ່ອຟ້າ ແລ້ວກໍເອົາໃສ່ທາງເທິງຫັ້ນນະທຸກຄົນ. ວິທີທີ່ເພິ່ນເອົາຍອດຊ່ອຟ້າຂຶ້ນເທິງເນາະ ເພິ່ນກໍຈະໃຊ້ເຊືອກແບບນີ້ເນາະ ແລ້ວໃຫ້ທາງຜູ້ທີ່ວ່າຢູ່ເທິງເນາະ ດຶງຂຶ້ນໄປ ຄ່ອຍດຶງຂຶ້ນໄປເນາະ ແລ້ວປະຊາຊົນຢູ່ທາງດ້ານລຸ່ມເນາະ ກໍຖືວ່າຈັບໂຈມຊ່ວຍກັນເນາະ ເພື່ອໃຫ້ຍອດຊ່ອຟ້ານີ້ຂຶ້ນໄປຢ່າງສວຍງາມເນາະທຸກຄົນ. ແລ້ວກໍໃນທີ່ສຸດກໍຍອດຊ່ອຟ້າກໍໄດ້ຂຶ້ນໄປສູ່ທາງດ້ານເທິງແລ້ວທຸກຄົນ. ຕອນນີ້ເຈົ້າໜ້າທີ່ເນາະ ກຳລັງປະຕິບັດພາລະກິດອັນຍິ່ງໃຫຍ່ເນາະທຸກຄົນນີ້. ໂອ້ໂຫ ສາທຸເດີເນາະ ຍົກຍອດຊ່ອຟ້າຂຶ້ນທາງດ້ານເທິງໄດ້ຢ່າງສວຍງາມເນາະທຸກຄົນ ນີ້ເນາະ. ຍົກຍອດຊ່ອຟ້າເປັນທີ່ສຳເລັດແລ້ວ ເພິ່ນກໍໄດ້ຫວ່ານເງິນລົງມາແບບນີ້ທຸກຄົນ. ໂອ້ໂຫ ມ່ວນແຮງນີ້ເນາະ ຫວ່ານເງິນລົງມາເນາະ ໃຫ້ປະຊາຊົນໄດ້ເກັບເອົາເງິນເຮງ ເງິນໂຊກ ເງິນໝານນີ້ເນາະ. ຜູ້ໃດໄດ້ເງິນກໍຖືວ່າຈະໂຊກດີມີໄຊເນາະທຸກຄົນເນາະ. ເພິ່ນກໍຈະຫວ່ານເງິນມາຕະຫຼອດເນາະ ຄ່ອຍໆຫວ່ານລົງມາ ເພື່ອໃຫ້ທຸກຄົນໄດ້ໄປເກັບເອົາເງິນນັ້ນເນາະທຸກຄົນ. ນີ້ ມາໄດ້ຫຼາຍ ເອົາມາພີ້ແມ່ ເງິນນະ ຫວ່ານມາພີ້ແມ່ ຫວ່ານມາຄັກໆ ເອົາແມ່ຜູ້ໃດ ຕອນນີ້ເພິ່ນໄດ້ຍົກຍອດຊ່ອຟ້າຂຶ້ນເທິງຫໍກອງລຽບຮ້ອຍແລ້ວນີ້ເນາະ ຕັ້ງສະຫງ່າສວຍງາມເລີຍທຸກຄົນ. ສາທຸເນາະ ໄດ້ບຸນນຳກັນເດີ. ນີ້ເນາະ ອັນນີ້ກໍເປັນແມ່ຂອງສາວອນເອງເນາະ ແລ້ວກໍນີ້ເນາະ ນ້ອງອັນນາ ແລ້ວກໍພ້ອມດ້ວຍລູກຫຼານເນາະ ນີ້ເນາະ ນ້ອງຊາຍສາວອນ ເພື່ອນໆທີ່ມາເຮັດບຸນຮ່ວມກັນໃນມື້ນີ້ເນາະ. ເຈີກັນຄລິບຕໍ່ໄປເດີທຸກຄົນ ບາຍບາຍ.